ຕອນນີ້ກໍກຳລັງຫາງົບມາເພີ່ມເຕີມອີກໄດ໋ນີ້ ພີ່ນ້ອງເອີຍ. ໂດຍ. ເອົາ ຈັ່ງໃດກະສູ້ໆເນາະ ໂດຍ ຕາມເບິ່ງນຳກັນ ຈັ່ງໃດ. ຍັງບໍ່ເບິດຢູ່ ກໍໄຜ່ລາວນີ້ກະເນາະ ເອົາໄປມານີ້ ຊິບໍ່ໄດ້ອອກໜໍ່ອອກນັ້ນເດ້ບາດນີ້ ຄືຊິໄດ້ພັນຖິ້ມເລີຍແຫຼະພີ່ນ້ອງເນາະ ແຕ່ລະມື້ແຕ່ລະເວັນ ເພາະວ່າມັນມີແຕ່ຮາກເນາະ ມັນຄືຊິບໍ່ປົ່ງເນາະ. ເອົາ ກະມື້ນີ້ກະຖືວ່າທາງຊ່າງພີ່ນ້ອງເນາະ ກະໄດ້ເຂົ້າມາເວົ້າເລື່ອງລາຄາຊ່າງເນາະ ເລື່ອງນີ້ແຫຼະ ຕັ້ງເສົາເຮືອນໃຫ້ອາເຈືອງພີ່ນ້ອງເນາະ. ຕົກຄ່ຳມາບັດ ໂອ້ ລົມເຢັນຈ້ອຍໆເນາະ ບັນຍາກາດໜາວໆອີກແຫຼະ. ມື້ວານນີ້ບໍ່ໄດ້ເຢັນຊ່ຳນີ້ ມື້ນີ້ເຢັນເນາະ ນ້ຳກໍບໍ່ໄຫຼວ່າ ຖາມທາງເຮືອນບ່າວສອນນີ້ບໍ່ໄຫຼອີກແລ້ວພີ່ນ້ອງເອີຍເນາະ. ທາງອາເຈືອງມີນ້ຳອາບບໍ່ບຸມື້ນີ້ພີ່ນ້ອງເອີຍເນາະ ອາບນ້ຳຫ້ວຍຄືເກົ່າເນາະອາເຈືອງເນາະ. ໂດຍ ເອົາ ພີ່ນ້ອງເອີຍເນາະ ເລື່ອງລາຄາຊ່າງນີ້ກະ ຄືອັນວ່າທາງບ່າວຊຽງເນາະ ໄດ້ຖາມໃຫ້ເພິ່ນມາເບິ່ງເນາະ ເພິ່ນເວົ້າໃນລາຄາ 20 ລ້ານເນາະ ແຕ່ວ່າທີ່ນີ້ເຮົາກໍຍັງບໍ່ທັນໄດ້ຕອບຕົກລົງ ແລ້ວກະຍັງຕໍ່ລອງຢູ່ເນາະ. ທາງບ່າວຊຽງກໍສະເໜີໄປວ່າ 15 ລ້ານ ເພາະວ່າ 20 ລ້ານມັນກະຄ່ອນຂ້າງຊິແພງແດ່ເນາະ ເພາະວ່າເຮືອນກະບໍ່ໄດ້ໃຫຍ່ ແລ້ວກະເພິ່ນກະຍັງບໍ່ໄດ້ຕອບຕົກລົງຄືກັນ ເພາະວ່າທາງອ້າຍລາວກະໄປຄຸຍກັນ ລົມກັນກັບໝູ່ຄູ່ເນາະ ຜູ້ທີ່ວ່າເຮັດງານຮ່ວມກັນກ່ອນ ມັນກະຕັດສິນໃຈຜູ້ໜຶ່ງຜູ້ດຽວບໍ່ໄດ້ພີ່ນ້ອງເອີຍເນາະ. ລາວກະໜ້າຈະເວົ້າເຜື່ອໄວ້ຫັ້ນແຫຼະພີ່ນ້ອງເອີຍເນາະ ເພາະວ່າເຮັດງານຫຼາຍຄົນເດ້ເນາະ ຕ່າງຊ່ອຍກັນຫັ້ນແຫຼະພີ່ນ້ອງເອີຍເນາະ. ເຮົາກະເປັນເງິນຜູ້ໃຫຍ່ຊ່ອຍຄືກັນເນາະ ກະບໍ່ແມ່ນເງິນທາງຊຸມເຮົາເອງເນາະ ເພາະວ່າເພື່ອຊິໄດ້ເຮືອນຫຼັງໜຶ່ງກະມີແຕ່ສົມທົບກັນພີ່ນ້ອງເອີຍເນາະ ແຕ່ລະຫຼັງຄູ່ມື້ນີ້ ເພາະວ່າສົມທົບຄົນລະເລັກຄົນລະນ້ອຍ ຜູ້ໃດມີເທົ່ານັ້ນເທົ່ານີ້ກະສົມທົບກັນເນາະ. ເອົາ ກ່ອນອື່ນກະສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບພໍ້ກັນຢູ່ເຮືອນອາເຈືອງຄືເກົ່າຄືເດີມເນາະ. ໂອ້ຍ ນັ່ງຟັນໄມ້ເປາະໆຢູ່ພີ່ນ້ອງເນາະ. ທີແລກລາວວ່າຊິຫົດ ອັນວ່າໃຫ້ມັນອອກໜໍ່ ເບິ່ງແລ້ວນີ້ຄືຊິບໍ່ອອກດອກພີ່ນ້ອງເອີຍເນາະ. ຖ້າວ່າມັນເຫິງແດ່ນີ້ກໍ ດອກມັນຍັງສຸມໄຟໃສ່ໄໝ້ເລີຍເດ້ນີ້ ຄັກເດ້ນີ້ເນາະ ຕ້ອງຟັນ. ແຕ່ວ່າເບິ່ງມີດເພິ່ນຟັນນີ້ຄືວ່າບາງໆ ແຕ່ບໍ່ເປັນຕາງັດໄດ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄປເບິ່ງກ່ອນ ຊິເບິດມື້ໃດອັນນີ້ນະພີ່ນ້ອງເອີຍເນາະ. ໄປ ໂອ້ຍ ໂອ້ ເນາະ ໂປະ ໂປະຢູ່ ມັນບໍ່ອອກແລ້ວເຈືອງເອີຍ ບາດນີ້ ໂດຍ ເນາະ ຄືຊິເບິດແລ້ວບາດນີ້ ໂດຍ ຄືຊິບໍ່ໄດ້ດອກ ເບິ່ງຊົງແລ້ວບາດນີ້ເນາະ ເບິດແລ້ວເດ້ນີ້ນະ. ເອົາ ສະບາຍດີເດີພີ່ນ້ອງເອີຍເນາະ. ໂດຍ ສະບາຍດີເດີ. ຊິເອົາອອກເບິດເລີຍບໍ່ບາດນີ້? ບໍ່ແລ້ວ. ຊິໄດ້ກິນໜໍ່ມັນຢູ່ບໍ່? ໂດຍ ເອົາໄວ້ກິນໜໍ່ມັນ. ບໍ່ໄດ້ດອກ ມີແຕ່ຮາກມັນ ຊິບໍ່ໄດ້ກິນດອກອັນນີ້ນະ. ໂດຍ ມີແຕ່ຮາກ ຄືຊິບໍ່ໄດ້ກິນດອກ ເບິ່ງຊົງນະ ບໍ່ມີອັນນັ້ນຊ້ຳ. ເອົາກ່ອນ ອຶບ ເນາະ ຄືບໍ່ເອົາພ້າໃຫຍ່ໆ? ພ້າມັນຕັດຍາກ ມັນມີຫຍັງນະ ມັນມີເຫົ່າ ມີເຂົາ ມັນຖືກ ມີດສະບາຍ. ມັນຊິອອກຢູ່ ຄິດວ່າມັນຊິອອກຢູ່ບໍ່ນີ້? ມັນອອກຢູ່ ຍາມຝົນແຫຼະໃຫ້ມັນອອກ. ຢ້ານບໍ່ອອກເນາະ ມັນມີແຕ່ຮາກມັນຊ້ຳ ເຫັນບໍ່? ຄືວ່າ ຫຼືວ່າເຊາະຮາກມັນອອກຊິບໍ່? ຊິບໍ່? ແຕ່ວ່າໜໍ່ໄມ້ນີ້ກິນບໍ່ແຊບເຂົາວ່າເນາະ. ໂດຍ. ມັນເປັນໜໍ່ໄມ້ທີ່ວ່າບໍ່ແຊບ ມີນ້ຳເດ້ ແມ່ນນ້ຳຫົດບໍ່ ຫຼືວ່ານ້ຳຫຍັງນີ້? ນ້ຳໃນນັ້ນເລີຍ. ນ້ຳມັນອອກນີ້ບໍ່? ໂດຍ. ເພາະວ່ານ້ຳມັນອັນນີ້ເດ້ ມັນດູດນ້ຳເດ້ເນາະ. ໂດຍ. ນີ້ເຮົາຟັນນ້ຳຫຼາຍເດ້ ໜໍ່ໄມ້ນີ້ກະ ເພາະວ່າມັນເປັນໄມ້ຕັນ ມັນອ່ອນເດ້ ມີນ້ຳເນາະ. ເນາະ. ໂດຍ ເປັນຈັ່ງໃດທາງຊ່າງເພິ່ນມາມື້ນີ້? ໂດຍ ທາງຊ່າງເພິ່ນວ່າ ແລ້ວວ່າ 20 ລ້ານ. ປາໂຕ 20 ລ້ານ. ໂດຍ ບໍ່ສຽງໃຫ້ 15 ລ້ານ. ລາວວ່າໄປບອກຖາມທີມງານກ່ອນ ລາວວ່າ. ລາວກໍຍັງບໍ່ທັນໄດ້ຕົກລົງຄືກັນ. ໂດຍ. ທາງນັ້ນກໍຕ້ອງໄປຖາມກ່ອນຄືກັນເນາະ. ໂດຍ. ແຕ່ວ່າທາງເຮົາກໍຍັງທັນໄດ້ຕອບຕົກລົງຄືກັນເນາະ. ໂດຍ. ຕອບຕົກລົງບໍ່ໄດ້ເດ້ພີ່ນ້ອງ ເພາະວ່າເງິນບໍ່ມີ. ໂດຍ. ເງິນເຮົາບໍ່ພໍ ແຕ່ວ່າຕອບຕົກລົງວ່າຈ້າງ 20 ລ້ານນະ ເພາະວ່າເງິນເຮົາບໍ່ພໍເດ້ ເພາະວ່າຕອນນີ້ມັນກະຂາດຫຼາຍສິ່ງຫຼາຍຢ່າງຢູ່ເດ້. ໂດຍ. ເລື່ອງໄມ້ ຝາໄມ້ສະຫຼາງຍັງບໍ່ທັນໄດ້ໄດ້ຊ້ຳພຸ້ນ. ໂດຍ. ທັນໄດ້ມີມາຕິໂຕນີ້ກໍເນາະ. ໂດຍ. ພວກບານປະຕູ ວົງກົບ ສັງກະສີອີກ ພີ່ນ້ອງເອີຍເນາະ ເພາະວ່າຕອນນີ້ນະ ມີແຕ່ຊ່ຳນີ້ກ່ອນນະ ຕອນນີ້ນະ ແຕ່ວ່າຖາມລາຄາຊ່າງກ່ອນ. ໂອ້ ຖາມລາຄາຊ່າງກ່ອນ ເພື່ອມັນຊິໄດ້ເປັນຂັ້ນເປັນຕອນເນາະ. ໂດຍ. ເປັນຊິ້ນເປັນອັນ ແຕ່ວ່າຖາມແລ້ວ ເພິ່ນ ລາວມາຈັກຄົນຊ່າງ? ຄົນໜຶ່ງ. ຄົນດຽວບໍ່? ຊ່າງນັ້ນບໍ່? ຄົນດຽວ. ຄົນດຽວ. ໂດຍ. ອໍ ມາຜູ້ດຽວແລ້ວ ເພາະວ່າເພິ່ນກໍຍັງບໍ່ທັນໄດ້ວ່າງແດ່ເດ້. ໂດຍ. ຖ້າວ່າເພິ່ນວ່າງ ເພິ່ນກໍຊິມາສອງສາມຄົນ ມັນກໍເວົ້າກັນ ມັນກໍງ່າຍ. ໂດຍ. ນີ້ມາເບິ່ງຜູ້ດຽວເດ້ເນາະ. ໂດຍ. ຫົວໜ້າໃຫຍ່ລາວຍັງບໍ່ໄດ້ມາເດ້. ໂດຍ. ທາງຜູ້ທີ່ວ່າອັນພາເຮັດເດ້ ຫົວໜ້າໃຫຍ່ລາວບໍ່ໄດ້ມາ ຕ້ອງເມືອຖາມອີກ ຖາມທາງຫົວໜ້າໃຫຍ່ເນາະ. ອີ່ຫຍັງກໍບໍ່ສຸດນຳຫົວໜ້າເດ້ພີ່ນ້ອງເອີຍ. ໂດຍ ເນາະ. ລູກນ້ອງຈັ່ງໃດມັນກໍບໍ່ສຸດນຳຫົວໜ້າເນາະ. ໂດຍ. ຄືກັນກັບເຮົາໄປຈ້າງ ໄປຮັບຈ້າງເນາະ. ໂດຍ. ຖາມລູກນ້ອງຄືກັນກັບບໍ່ສຸດນຳເຈົ້ານາຍອີກນະ. ໂດຍ. ຢ້ານວ່າບໍ່ແລ້ວບໍ່ທົ່ວເດ້ເນາະ ຖາມຫຍັງກໍໄດ້. ເອົາ ກໍມີແຕ່ຟັງເບິ່ງເນາະ ຈຽງເນາະ. ໂດຍ. ວ່າຊິໄດ້ຈັ່ງໃດພີ່ນ້ອງເອີຍເນາະ ຊິໄດ້ຍົກຍໍ ຫຼືວ່າຕັ້ງມື້ໃດ. ໂດຍ. ຄັນບໍ່ມີອີ່ຫຼີເຮັດແນວໃດຈຽງບັດນີ້? ຫຶ? ບໍ່ມີກໍບໍ່ເປັນຫຍັງ. ຫຶ? ບໍ່ມີກໍບໍ່ເປັນຫຍັງ ຕັ້ງໄວ້ຊີ້ແຫຼະເນາະ. ໂດຍ. ຫາເທົ່າມີພຸ້ນແຫຼະເນາະ. ໂດຍ. ຈັ່ງເຮັດເນາະ. ໂດຍ. ເຮັດໄດ້ຊະມັນບໍ່ພໍ. ໂດຍ. ພາໄປເລື້ອຍໆ ພີ່ນ້ອງເອີຍ. ຂະໜາດອີ່ຫຍັງກໍ 6 ຄູນຫຍັງກໍ 6 ຄູນ 4 ບໍ່? 4 ຄູນ 6. 4 ຄູນ 6 6 ຄູນ 4 ອັນດຽວກັນ. ໂດຍ. 4 ຄູນ 6 ເນາະ ຂະໜາດເຮືອນ ເຮືອນຫົກຕົ້ນ ຫົກຕົ້ນ. ບ່າວບຸນກໍຍັງບໍ່ຮູ້ວ່າມັນຊິອອກມາລັກສະນະແບບໃດ. ຕັ້ງແບບໃດ? ຕັ້ງຍາວຊີ້ບໍ່? ສາມຕົ້ນຕັ້ງຍາວຊີ້ບໍ່? ຫຼືວ່າຕັ້ງໄປຊີ້ ຫຼືວ່າຈັ່ງໃດ? ຍັງບໍ່ເຂົ້າໃຈຄືກັນເນາະ. ດຽວເບິ່ງນຳກັນເນາະ. ແລ້ວເອົາແບບເອົາຫຍັງໃຫ້ເບິ່ງຮຽບຮ້ອຍແລ້ວບໍ່ ບ່າວສຽງ? ໂດຍ. ເຫັນຢູ່ບໍ່ແບບເຮືອນ? ເຈົ້າກໍເຫັນຢູ່ບໍ່? ຍັງ. ຮະ? ຍັງບໍ່ເຫັນ. ຍັງບໍ່ເຫັນບໍ່? ໂດຍ ລາວໃຫ້ແຕ່ຊ່າງເບິ່ງ. ເບິ່ງ ແບບເຮືອນນີ້ບ່າວບຸນກໍເຫັນແຕ່ໃນຄລິບບ່າວຕູນນະ ກໍມາເອົາແບບນັ້ນໄດ້ເດ້. ໂດຍ. ໃຊ່ປະ? ເບິ່ງກ່ອນ ເຮືອນບ່າວຕູນ. ໃຊ່ ບ່າວຕູນ ບ່າວປະທານປ້ອງ. ນີ້ເດ້. ໂດຍ. ຫົກຕົ້ນ ແຕ່ວ່າເປັນລວງຍາວເນາະ. ໂດຍ. ນີ້ແຫຼະ ແບບນີ້. ໂດຍ. ເຮືອນລາວ ເຮືອນແມ່ຕູ້. ໂດຍ. ຂະໜາດສ່ຳກັນ. ງາມບໍ່? ໂດຍ. ງາມເນາະ. ໂດຍ. ພໍດີຕຳປອຍຢູ່ ພໍດີຢູ່ເດ້ນີ້ນະ ຢູ່ກັນສາມຄົນພໍ່ແມ່ລູກ ໂອ້ ພໍດີສະບາຍ ສ່ຳນີ້ແຫຼະເນາະ ມັນກະບໍ່ເປືອງງົບ. ໂດຍ. ຖ້າຍິ່ງເຮັດໃຫຍ່ ຍິ່ງງົບຍິ່ງບໍ່ພໍ. ໂດຍ. ເນາະ ຂະໜາດໃຫຍ່ອີກ ຄ່າສ້າງກໍແພງໄປອີກ. ໂດຍ. ແລ້ວກໍຄ່າອຸປະກອນກໍເພີ່ມອີກ. ໂດຍ. ມີແຕ່ແນວເພີ່ມເນາະ ເພີ່ມຢ່າງດຽວນະ ຄຳວ່າໃຫຍ່ນີ້ກໍໄດ້ ເຮັດສ່ຳນີ້ນະພໍດີເນາະ ມັນກໍບໍ່ເປືອງງົບປະມານ. ໂດຍ. ພໍດີພໍດີ ເຮົາກໍຫາເຮັດທາງພໍດີຢູ່ເນາະ. ໂດຍ. ຫຼັງໃຫຍ່ຫຼັງເປໄດມັນບໍ່ມີງົບ ແຕ່ຕອນນີ້ກໍຍັງງົບຍັງຂາດຢູ່ ທາງເຮືອນອາເຈືອງນະເນາະ. ໂດຍ. ຖືວ່າຍັງບໍ່ມີງົບມາເພີ່ມເຕີມ. ເພາະວ່າມັນກໍຍັງຂາດຫຼາຍຢ່າງຢູ່ນະ ງົບຍັງບໍ່ພໍ ກໍມີແຕ່ນອນເຝົ້າເສົາໄປກ່ອນ. ໂດຍ. ຄືແກ້ແຫຼະອັນໂສ້ນີ້. ແກ້ ບໍ່ຊຽງວ່າຢ້ານມັນມອດ. ແກ້ອອກກ່ອນ ດຽວຊ່າງເພິ່ນມາ ຕົກລົງກັນໃຫ້ມັນຈວດເລີຍເດ້ພີ່ນ້ອງ. ໂດຍ. ໄດ້ຕາມລາຄາສະເໜີໄປເນາະ. ໂດຍ. 15 16 ລ້ານນີ້ກໍໂອເຄຢູ່ເນາະ ຊ່ອຍໆກັນ. ກໍຟັງເບິ່ງຫັ້ນແຫຼະວ່າຊິຈັ່ງໃດເນາະ. ໂດຍ. ເຮົາກໍຖາມເພື່ອຢາກຮູ້ລາຄາແຫຼະ ເຮົາຮູ້ລາຄາແລ້ວມັນກໍດີ ຖ້າວ່າມັນບໍ່ຮູ້ລາຄາມັນກໍເຮັດຫຍັງກໍຍາກ ອີ່ຫຍັງກໍໄດ້. ເດ້ ນ້ຳມາແລ້ວບໍ່? ລາວເປີດນ້ຳນະ ແມ່ນບໍ່? ບໍ່ແມ່ນ. ຫຶ? ນ້ຳມາແລ້ວບໍ່ລະ? ມີນ້ຳບໍ່? ຕົວະດາວຕະເກີຍ ບໍ່ມາ. ບໍ່ມາ. ໂດຍ. ເກືອນ້ຳມາແລ້ວນະ. ເປັນໃດ ໂທລະສັບໄດ້ເບິດທັງສອງເຄື່ອງແລ້ວບໍ່? ໂດຍ. ຍັງແຕ່ເຄື່ອງໜຶ່ງ ຍັງເຮົາເຂົ້າໃຫ້ຕັງອີເມວ. ອີເມວ. ໂດຍ. ເຄື່ອງໂຕເມື່ອວານນີ້ບໍ່? ໂດຍ. ແຕ່ວ່າເຄື່ອງໂຕມື້ເຊົ້ານີ້ ບ່າວຊຽງເພິ່ນເຮັດໃຫ້ຮຽບຮ້ອຍເນາະ. ໂດຍ. ໂທລະສັບລຸ້ນອີ່ຫຍັງເກາະເພິ່ນ ເຣວມີບໍ່? ແມ່ນບໍ່? ຄືອີ່ຫຍັງນີ້ແຫຼະ ເຫັນ FC ເພິ່ນຄອມເມັນເຂົ້າມາຢູ່ເດ້ ເຣວມີບໍ່ ອີ່ຫຍັງ ຫຼືວ່າອີ່ຫຍັງຈັກຢ່າງແຫຼະ. ເບິ່ງ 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 ນ້ອງບຸນກໍບໍ່ໃສ່ລຸ້ນມັນນະນາ. ໂດຍ. ໃຊ່ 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 ບໍ່ຈັກຄືກັນເດ້ ຂ້ອຍກໍໄດ້ ເອົ້າ ບໍ່ເຫັນຊ້ຳ ເພາະວ່າອ່ານໜັງສືບໍ່ອອກເດ້ພີ່ນ້ອງເອີຍ ອ່ານ ໂດຍ ພາສາອັງກິດບໍ່ອອກເນາະ. ສ່ຳຄົນຕາບອດຄືກັນເດ້ພີ່ນ້ອງເອີຍ ອ່ານ ໂດຍ ໜັງສືບໍ່ອອກນີ້ ພາສາອັງກິດບໍ່ອອກນີ້. ບໍ່ເຫັນຊ້ຳເນາະ. FC ບາງຄົນເພິ່ນກໍວ່າໜ້າຈະເອົາເກົ້າຕົ້ນເນາະ. ໂດຍ. ເສົານີ້ ແຕ່ຫົກຕົ້ນນີ້ກະຄ່າສ້າງຍັງແພງແຫຼະພີ່ນ້ອງເນາະ. ຖ້າວ່າເຮົາຊິເອົາອັນວ່າເພີ່ມເສົາໄປອີກ ມັນກໍຍິ່ງແພງໄປອີກເນາະ. ເຮົາກໍເຮັດ ໂດຍ ສ່ຳກຳລັງເຮົາມີຫັ້ນແຫຼະ ເຮັດສ່ຳກຳລັງເຮົາມີ ເຮັດສ່ຳພໍຢູ່ເນາະ. ໂດຍ. ຖ້າຊິເຮັດອັນວ່າຫຼວງໃຫຍ່ໂຕນີ້ກໍຄືຮູ້ຫັ້ນແຫຼະພີ່ນ້ອງເນາະ ເຮົາບໍ່ມີງົບເນາະ. ໂດຍ ທີ່ວ່າມັນຊິພຽງພໍ. ຕອນນີ້ກໍກຳລັງຫາງົບມາເພີ່ມເຕີມອີກໄດ໋ນີ້ພີ່ນ້ອງເອີຍ. ໂດຍ. ເອົາ ຈັ່ງໃດກໍສູ້ໆເນາະ ໂດຍ ຕາມເບິ່ງນຳກັນຈັ່ງໃດ ເພາະວ່າໄດ້ຖາມຊ່າງເພິ່ນແລ້ວມື້ເຊົ້ານີ້ ດຽວເພິ່ນກໍຊິໃຫ້ຄຳຕອບມາອີກເທື່ອໜຶ່ງ. ໂດຍ. ເນາະ ຈຽງ. ໂດຍ. ຈັ່ງວ່າກັນ ເປັນໃດ ໜຶ້ງເຂົ້າໜຶ້ງນ້ຳໄດ້ຮຽບຮ້ອຍແລ້ວບໍ່? ໂດຍ ໜຶ້ງແລ້ວ. ໄດ້ຫຍັງກິນແລງນີ້? ໄດ້ກິນຜັກ. ກິນຜັກ? ໂດຍ. ອໍ ຜັກເຮົາໄປເອົາຕອນທ່ຽງ. ບໍ່ ຜັກກູດບໍ່? ແມ່ນ. ຍັງມີຢູ່ເນາະ ຜັກກູດເນາະ? ຍັງ. ຜັກກູດນີ້ມັນອອກຕະຫຼອດບໍ່? ໂດຍ ມັນອອກຕະຫຼອດ ແຕ່ວ່າຄົນເອົາກໍຕະຫຼອດຄືກັນ. ແບບເຂົາໄປຂາຍນະ. ຂາຍຢູ່ຫວຽດ. ແຕ່ວ່າຍາມແລ້ງນີ້ມັນຊິໜ້ອຍກວ່າຍາມໜ້າຝົນເນາະ? ໂດຍ. ເພາະວ່າຍາມໜ້າຝົນນີ້ມັນຊິອອກໄວກວ່າເນາະ? ໂດຍ. ຄົນຫາຢູ່ກໍຈິງ ແຕ່ວ່າຝົນມັນຕົກມັນອອກໄວເນາະ. ຜັກຫຍ້າເປັນຕາອອກຢູ່ບໍ່? ນ້ຳໃນຂາດແບບນີ້ເນາະ? ໂດຍ. ປູກຜັກກໍບໍ່ເປັນຕາປູກ ເພາະວ່າມັນ ຖ້າວ່າເຮົາບໍ່ມີນ້ຳເນາະ. ໂດຍ. ນ້ຳເຮົາໄກ ເພາະວ່າຢູ່ຫ້ວຍພຸ້ນກໍໄກແຕ່ບໍ່? ໂດຍ ໄກ. ປູກພໍໄດ້ກິນ ຫົດເລັກໆນ້ອຍໆກໍໂອເຄລະເນາະ. ຖ້າຊິປູກຫຼວງຫຼາຍນີ້ກໍຜູ້ນະ ພີ່ນ້ອງ ນ້ຳເຮົາບໍ່ມີ. ເປີດເອົານ້ຳສະອອນກໍແມ່ນຢູ່ເນາະ. ໂດຍ. ເຮົາເປີດໄວ້ໃຊ້ ອັນນີ້ກໍຖືວ່າອັນນີ້ແລ້ວ ອັນນີ້ເຮົາເປີດມາຫົດຜັກຫົດຫຍ້າ ມັນບັດຈັກແນວໃດຢູ່ເດ້ ພີ່ນ້ອງເອີຍ. ໂດຍ. ເນາະ ເກງໃຈເພິ່ນເນາະ. ໂດຍ. ຢາກເປີດແຮງມັນກະເກງໃຈແຫຼະ. ຖ້າເຮົາເອົາມາໃຊ້ມາອັນໃນຄົວເຮືອນຫຍັງອີກແບບໜຶ່ງເນາະ. ໂດຍ. ຢ້ານມາຫົດຜັກຫົດຫຍັງ ມັນຍັງແບບວ່າບໍ່ແນ່ໄດ໋ພີ່ນ້ອງເນາະ ເສຍຄ່າຟືນຄ່າໄຟເດ້. ໂດຍ. ບໍ່ຄືຫົດນ້ຳໜອງນະ ຫົດນ້ຳໜອງໄຄຢູ່ ບໍ່ໄດ້ເສຍຫຍັງ ແຕ່ວ່າມັນບັດໄກເນາະ ຢູ່ຫ້ວຍພຸ້ນເນາະ. ໂດຍ. ໄກແດ່ໜ້ອຍໜຶ່ງ ຫັ້ນແຫຼະ ຄັນມີນ້ຳມີໃນອີກກະປູກເພີ່ມເຕີມອີກ. ເຢັນ ແຕ່ວ່າບໍ່ມີລົມ. ໂດຍ. ຍຸງນີ້ຫຼາຍຂະໜາດເດ້. ໂດຍ. ຍຸງນີ້ ປາໂຕ ພີ່ນ້ອງເອີຍ ຮູ້ສຶກວ່າຫຼາຍ ມີແຕ່ໂຕໃຫຍ່ໆ ຊ້ຳ ໃກ້ປ່າຊ້ຳບາດນີ້. ໂດຍ. ເນາະ. ໂດຍ. ຕອນຄືນປວດທ້ອງນີ້ແລ່ນໄປທາງໃດ? ແລ່ນໄປທາງພຸ້ນແຫຼະ. ແລ່ນໃກ້ໆສວນນີ້. ໃກ້ສວນໜ້ອຍໜຶ່ງ. ໂດຍ. ຖືສຽມໄປນຳເລີຍເນາະ. ໂດຍ. ບໍ່ໄດ້ເດ້ ຕ້ອງຝັງໄວ້ເດ້ ຕ້ອງຝັງຫົວມັນໄວ້ເດ້. ໂດຍ. ຊັ້ນມັນຜຸດຂຶ້ນມາແຕກຕ່ຳເດ້. ໂດຍ. ເບື້ອງນັ້ນເຂົາບໍ່ໃຫ້ໄປ. ບໍ່ໃຫ້ໄປບໍ່? ໂດຍ. ກໍຕ້ອງແລ່ນມາທາງນີ້ເນາະ. ໂດຍ. ມີແຕ່ແລ່ນລົງໜອງເລີຍແຫຼະ ລົງຫ້ວຍເລີຍແຫຼະ. ແລ່ນ ເວລາປວດແຮງກໍແລ່ນພຸ້ນແຫຼະພີ່ນ້ອງເອີຍ. ໂດຍ. ເນາະ ແຕກຕ່ຳພຸ້ນແຫຼະ ແລ່ນລົງໄປ ເຈັບທ້ອງກັນກໍແລ່ນພຸ້ນ ຕອນເວັນກໍໄປໄກແດ່ໜ້ອຍໜຶ່ງເນາະ. ໂດຍ. ໄປດອກ ປ່າຍັງຫຼາຍຢູ່. ໂດຍ. ຈັບມັນຊິສະດວກກວ່າໜ້າຝົນເນາະ. ໂດຍ. ໜ້າຝົນມັນເປື້ອນເດ້. ໂອ້ຍ ໜ້າຝົນກໍຄັນບໍ່ມີຫ້ອງນ້ຳລຳບາກແຫຼະ. ລຳບາກເນາະ. ໂດຍ. ໄປນັ່ງທັງຍຸງກັດແດ່ ທັງຝົນຕົກໃສ່ແດ່ເນາະ. ໂດຍ. ທັງປຽກແດ່. ປຽກພ້ອມ ອັນນີ້ເພື່ອຊິແລ້ວ ເວີຍ ເນາະ. ໂດຍ. ຍຸງກັດກົ້ນກໍຈົນໂພງ ຍຸງຕົວໃຫຍ່ຊ້ຳ. ນ້ຳບຸນເຈັບທ້ອງນັ່ງແລ່ນພຸ້ນ ເກືອບຕາຍ. ໂດຍ. ເພື່ອຊິວິດປ່າກ້ວຍນີ້ກໍໄດ້. ໂດຍ. ຊິນັ່ງໃກ້ຢ້ານຄົນເຫັນພີ່ນ້ອງ ຊ່ວງນ້ຳບໍ່ມາເດ້. ໂດຍ. ເຮືອນບ່າວສອນບໍ່ມີນ້ຳເດ້. ໂດຍ. ມີຫ້ອງນ້ຳບໍ່ມີນ້ຳເນາະ. ໂດຍ. ມີຄ່າເທົ່າເກົ່າ. ໂດຍ. ເຂົ້າຫ້ອງນ້ຳບ່າວສອນບໍ່ມີນ້ຳຈັກ ອັນນີ້ຈັກລີ້ບາດນີ້ ແລ່ນພຸ້ນ ຊອດພຸ້ນ ເກືອບຕາຍ ເກືອບເຄຍຈະຊົງ. ໂດຍ. ເນາະ ເອົາ ກະຕິດຕາມເບິ່ງນຳກັນພີ່ນ້ອງເອີຍເນາະ ຊິໄດ້ຍົກໄດ້ຍໍມື້ໃດເນາະ ຊິໄດ້ມາເພີ່ມເຕີມມື້ໃດເນາະ. ໂດຍ. ແລ້ວກະສະຫຼຸບຄ່າສ້າງເທົ່າໃດ ດຽວຕິດຕາມເບິ່ງນຳກັນເນາະ ເຮົາກໍຍັງບໍ່ທັນຮູ້ແນ່ນອນ. ໂດຍ. ເປັນຈັ່ງໃດ ກະເຮົາກໍຢາກເຮັດໃຫ້ມັນແນວມັນທົ່ວເນາະ ແຕ່ວ່າຄືຮູ້ແຫຼະ ມັນງົບເຮົາຍັງບໍ່ພຽງພໍ ກໍເຮັດໄປເທື່ອເລັກເທື່ອນ້ອຍ. ໂດຍ. ເນາະ ຄືສັ່ງໄມ້ສັ່ງຕອກແຫຼະ. ໂດຍ. ສັ່ງມາເທື່ອລະນ້ອຍ ແຕ່ຊື້ດິນເຮົານີ້ກໍສົມທົບກັນຄືກັນເດ້ ຊື້ດິນກໍສົມທົບ ເຮັດເຮືອນກໍສົມທົບເນາະ. ໂດຍ. ເພາະວ່າເງິນເຮົາມີແຕ່ສົມທົບກັນ ເຖິງຈະໄດ້ເປັນເຮືອນ. ໂດຍ. ພີ່ນ້ອງເອີຍ ເພາະວ່າບໍ່ໄດ້ມີຜູ້ໃຫຍ່ແບບວ່າຮັບຜິດຊອບແບບຫຼັງດຽວຜູ້ດຽວເດ້ເນາະ. ຖ້າວ່າມີແບບນັ້ນກໍສະບາຍພີ່ນ້ອງເອີຍເນາະ ຮັບຜິດຊອບຫຼັງດຽວແບບຜູ້ດຽວເລີຍນີ້ກໍງ່າຍເນາະ. ອີ່ຫຍັງ ໂດຍ ຂາດບໍ່ຂາດກໍແມ່ນຢູ່ໃນຜູ້ໃຫຍ່ທ່ານດຽວເລີຍ. ໂດຍ. ເນາະ ແຕ່ອັນນີ້ເຮົາສົມທົບກັນ ຊ່ອຍໆກັນ. ກິນເຂົ້າແລ້ວບໍ່? ກິນຮຽບຮ້ອຍເນາະ. ກິນແລ້ວ. ໜຶ້ງຜັກ ພີ່ນ້ອງເອີຍ ລວກຜັກກູດ ເບຍແຕ່ທາງບຸນແຫຼະ ຍັງບໍ່ໄດ້ກິນຢູ່ນີ້. ໂດຍ ທ້ອງຮ້ອງຈອກໆຢູ່. ນັ່ງນີ້ກໍຍຸງກັດໄດ້ບາດນີ້. ໂອ້ຍເນາະ ກັດຂະໝັບຊ້ຳ. ໂດຍ ຝ່າມືໃສ່ກະແຕ້ຕົວເອງເຈັບປາບໂລດພີ່ນ້ອງເອີຍ. ໂດຍ ນີ້ກໍຟັນແຕ່ລະມື້ ແຕ່ລະມື້ ແຕ່ລະເວັນ ບໍ່ມີແນວເຮັດກໍເບິດແລ້ວນີ້. ໂດຍ ບໍ່ເຫຼືອແທ້ແລ້ວນີ້. ຫາກບໍ່ອອກດອກ ອາເຈືອງ ບໍ່ອອກ ເພາະມັນຊິຕາຍເລີຍ. ໂດຍ ນີ້ ເຫັນບໍ່ ຕົວນີ້ມັນຍັງຕາຍເລີຍນີ້. ນີ້ຕັດແຕ່ເຫິງແລ້ວນີ້ ຕາຍເລີຍນີ້. ໂດຍ ບໍ່ເຫຼືອ ຕາຍນີ້ນະ ເພາະມັນມີແຕ່ຮາກ ມັນບໍ່ມີໝ່ອງປົ່ງເລີຍເດ້. ໂດຍ ເນາະ ແກ່ກ້ວຍບຽດກໍບໍ່ໄດ້ໄປຊ່ວງນີ້ເນາະ. ໂດຍ ບໍ່. ບໍ່ມີເພິ່ນຮັບຈ້າງບໍ່? ໂດຍ ບໍ່ມີ. ວ່າຊິໄປເຮັດໃນງານເຂົາເຮັດພື້ນ ມື້ລະແສນ. ອັນນີ້ບໍ່ ພື້ນອັນນີ້? ໂດຍ ພື້ນອັນນີ້. ອໍ ຜ້າພື້ນ. ຜ້າພື້ນ. ໂດຍ ວ່າຊິໄປເຮັດນັ້ນ ແຕ່ວ່າຍັງບໍ່ໄດ້ຖາມເມຍ. ໄປແລ້ວບັດນີ້ເຮົາເລີກຈັກໂມງ ຈັກໂມງ? ເລີກ 4 ໂມງເລີກ. ເລີກ 4 ໂມງ. ໂດຍ ໄປຈັກໂມງຕອນເຊົ້າ? ຕອນເຊົ້າໄປ 6 ໂມງ. 6 ໂມງ. ໂດຍ 6 ໂມງເຊົ້າ. ໂດຍ ແລະຕອນທ່ຽງ 11 ໂມງພັກ. ພັກອີກ. ໂດຍ ແລ້ວກະ 11 ໂມງເຮັດຕໍ່ອີກ ເຮັດຕໍ່ເລີກ 4 ໂມງ ມື້ລະແສນ ມື້ລະແສນ ຜ້າໄໝ. ແຕ່ວ່າມັນກະຖືກຢູ່ແລ້ວເນາະ. ໂດຍ ມື້ລະແສນ. ກະຢາກເຮັດຢູ່ ແຕ່ວ່າຍັງຄາວຽກແຮງ. ແຕ່ວ່າດີກວ່າບໍ່ມີເຮັດເນາະ. ໂດຍ ຖ້າເວົ້າປຽບທຽບໃສ່ນະ ມື້ລະແສນກໍຈິງ ແຕ່ວ່າເຮົາຢູ່ຊື່ໆ ມັນບໍ່ໄດ້ຫຍັງເລີຍເນາະ. ໂດຍ ເຮົາໄປເຮັດບັດໄດ້ຫັ້ນນະເນາະ ມື້ລະແສນ. ແຕ່ວ່າມັນກໍຖືກຢູ່ ເລື່ອງຖືກນະ ມື້ລະແສນ. ໂດຍ ເຮັດປະມານ 2 ອາທິດພໍ. 20 ມື້ພໍ. ໂດຍ ເອົາເນາະ ໃຫ້ມັນອີ່ຫຍັງກ່ອນ ຈັ່ງວ່າລົງໂຕກ່ອນ ຈັ່ງໄປເຮັດເນາະ. ໂດຍ ຊ່ວງນີ້ກໍນີ້ແຫຼະ ຢູ່ເຮືອນເຮືອນຊານເນາະ. ໂດຍ ແລ້ວກໍຍັງບໍ່ໄດ້ໄປໃສກັນອີກແຫຼະ ເລື່ອງເຮືອນເລື່ອງຊານພ້ອມແຫຼະ ພີ່ນ້ອງເອີຍ. ໂດຍ ເອົາເນາະ ຄ່ຳມືດຕື່ນຕາແລ້ວເດ້ ພີ່ນ້ອງເອີຍ. ຫາຈູດຂີ້ເຫຍື້ອ ຂີ້ຝຸ່ນຂີ້ຕອງກໍເບິດແລ້ວບໍ່? ໂດຍ ໝົດແລ້ວ. ພໍໄດ້ອູດຍຸງກໍເບິດແລ້ວເດ້ເນາະ. ໂດຍ ໂອ້ຍ ຍຸງ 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 ໂອ້ຍ ຕົວນັ້ນກໍຈູດບໍ່ໄໝ້ເນາະ. ໂດຍ ບໍ່ໄໝ້ປານໃດລະ. ໂອ້ຍ ໄປຈ້ະ ໂອ້ຍ ຫາອັນຈູດອັນພຸ້ນແຫຼະ ບໍ່ໄດ້ ຫາກວາດຂີ້ເຫຍື້ອຂີ້ຕອງເນາະ. ເອົາຊະ ມີໄວ້ຕົ້ມ. ໂດຍ ຂອບໃຈເດີ. ໂດຍ ໂດຍ ຕົ້ມແຕ່ໝີ່ແຫຼະ ຈັ່ງ ໂດຍ ສົດຮ້ອນໆ ໂດຍ ມີແຮງເນາະ. ໂດຍ ໄປຊະ ບ່າວບຸນອອກກ່ອນເດີ. ໂດຍ ຄ່ຳແລ້ວ ຍຸງກັດກົ້ນແລ້ວນີ້. ໂດຍ ເນາະ ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ໄປ ຕົ້ມສົດຮ້ອນກັບລູກເຕົ້າພຸ້ນ. ໂດຍ ຈູດໄຟຂຶ້ນ ສົດຕົ້ມໝີ່ ພີ່ນ້ອງເອີຍ. ມີແຮງຈ່ອຍໆແລ້ວນີ້. ແປນຄັກລະບາດນີ້ ບໍ່ມີຫຍ້າໃຫ້ລາວເສຍເລີຍ ແປນຄັກແປນແນ່ເນາະ. ຟືນກໍໃກ້ຊິເບິດແລ້ວເນາະ ຕ້ອງໄປຫາໃໝ່ແລ້ວຈັກໜ້ອຍນີ້. ນອນແລ້ວບໍ່ພະລັກ? ຍັງບໍ່? ໂອ້ ນ້ຳໃນເບິດເນາະ. ມີນ້ຳເດີ. ໄປໆ ຊະພີ່ນ້ອງເອີຍ ຄ່ຳແລ້ວ. ນີ້ແປນເຕີດໆ ເປັນທາງຍ່າງອອກເນາະ. ໄປຈ້ະ ຈັ່ງໃດກໍລ່ຳລາແລ້ວ ພົບເຈີກັນໃໝ່ເດີພີ່ນ້ອງເນາະ. ມີແຕ່ວ່າຟັງຕໍ່ໄປເລື້ອຍໆເນາະ ວ່າຊິເປັນຈັ່ງໃດ. ຈັ່ງໃດກໍຂອບຄຸນຂອບຄຸນພີ່ນ້ອງ ຫຼືວ່າ FC ທີ່ເຂົ້າມາຕິດຕາມຮັບຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດມາ ພີ່ນ້ອງເນາະ. ໄປແລ້ວ ສະບາຍດີ ບາຍບາຍ.